ເຢ້ ເອົາ ເຢ້ພ້ອມກັນເດີ ໜຶ່ງ ສອງ ເຢ້ ເຢ້ ເຮັດຫຍັງກັບຜູ້ ເຢ້ແບບບໍ່ມີສີສັນ. ເບິ່ງກ່ອນ ເຊັກກ່ອນ ເຊັກກ່ອນ ອ່ານດູຮະ ອັນນີ້ບໍ່ ໂນ ອອບໂຫຼດ ຄືເກົ່າ ຄືເກົ່າ. ເລັກ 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 ຕົ້ມຂີ້ດິນ ໄດ້ ໄດ້ ໄດ້. ຕອນນີ້ເຮົາເຈີຜູ້ສາວ ເອື້ອຍ ຊື້ເສື້ອຊ່ອຍແດ່ເອື້ອຍ ຊື້ເສື້ອເອື້ອຍ ເອື້ອຍ ເອື້ອຍ ນີ້ເອົາໂຕນີ້ເອື້ອຍ ງາມເລີຍ ເໝາະເລີຍ ໃສ່ປຶບພໍດີເລີຍ. ສະບາຍດີ ສະບາຍດີທຸກຄົນ ມາເຈີກັນ ລາຍການຢູທູບເລີຍ ອໍ ຢ່າລືມໄປຕິດຕາມລົດໄຖເຮົາເດີ ທຸກຄົນເດີ ລົດໄຖແຮງທີ່ສຸດ ໂອ້ຍ ເປັນລາວເລີຍ ແລ່ນ 90 ເຂົ້າພອດເຂົ້າອີ່ຫຍັງ ເປັນລະບຽບ ມີທຸກວິທີ ເປັນລະບຽບເດີ ທາງບໍ່ລະບຽບບໍ່? ເອົາເດ້ ຕອນນີ້ກູເຫັນຂອງລາງວັນ ເຕັ້ນເພື່ອຮັບຂອງລາງວັນ ເອົາມາລາງວັນ ກູເຕັ້ນ. ກາບສະບາຍດີເນາະ ຄລິບນີ້ກໍມາຢູ່ກັບຊ່ອງຂັບໂມລົດໄຖແຕ່ງ. ມື້ນີ້ເຮົາກໍຊິພາໄປຄືເກົ່າຫັ້ນແຫຼະເນາະ EP 2 ຄລິບທີ 2 ເຈັບຄໍຕອນນີ້ນະ ຈັກເປັນຊົງໃດນະ ໄປແດກເຂົ້າ ເອົາໃຫ້ມຶງເວົ້າ ໃຫ້ສຽງມັນເຂົ້າມາເດ້ ມຶງເວົ້າເບົາໆ ມັນກໍໄດ້ຍິນ. ແຕ່ຜູ້ດຽວເຮົາບໍ່ແບ່ງເດ້ ບໍ່ຕ້ອງແບ່ງ ບໍ່ຕ້ອງແບ່ງ ເອົາ ມຶງວ່າຄ່ອຍກັບເຂົາເນາະ. ຕອນນີ້ເຮົາເດີນທາງໄປກິນເຂົ້າກ່ອນ ຕື່ນມາກໍຄືສວຍຮຽບຮ້ອຍ ຕຽມແດກເຂົ້າແດກນ້ຳ ນອນເດີ ແຕ່ລະມື້ນີ້ກະນອນ 3 ໂມງ 2 ໂມງ ມັນຂາຍເຄື່ອງເດ້ ມັນເລີຍນະ ວ່າຊິເກັບພາບບັນຍາກາດຕອນກາງຄືນກາງອີ່ຫຍັງ ຕອນເຮົາຂາຍເຄື່ອງ ມັນບໍ່ພໍຊິໄດ້ຖ່າຍ ມັນເປີດເພງແລ້ວມັນຢ້ານ ວ່າຊິລຶບເພງອອກກ່ອນ ຟັງເບິ່ງ ດຽວມື້ແລງດຽວເຮົາຊິຖ່າຍໃຫ້ເບິ່ງ ແຕ່ວ່າມັນບໍ່ອັນນັ້ນກະດຽວຊິອັດເບິ່ງ ແລ້ວກະອັນນັ້ນວ່າຊິເປັນແນວໃດຫັ້ນນະ. ຕອນນີ້ໄປກິນເຂົ້າກ່ອນ. ແບບວ່າແປັບດຽວຄ່ຳຫັ້ນນະ ຈັກຊົງໃດແຫຼະ ກິນເຂົ້າແລ້ວກໍບ່າຍໂມງ ຈັ່ງໃດກໍບ່າຍໂມງ ແລ້ວກໍ 2 ໂມງ 3 ໂມງເຂົ້າວຽກ ຕື່ນມາແປັບດຽວຄ່ຳ ແປັບດຽວຄ່ຳ. ເວົ້າແນວນີ້ມັນກໍໄດ້ ເມື່ອຍຢູ່ບໍ່? ເປັນຊົງແບບໂຄດຈະບໍ່ຄັກປານໃດ ຊຶມໆຫຼາຍກວ່າ. ເອົ້າ ມັນເປັນມື້ງານເດ້ ງານມື້ວານນີ້ ເຂົາປິດເລີຍແມ່ນບໍ່? ເອີ ລົດອັນນີ້ຢາກເຂົ້າ ເຂົ້າບໍ່ໄດ້ ກົວເຂົາປິດເລີຍ ເພາະວ່າຂອງເຂົາເລີ່ມງານມື້ວານນີ້ກໍສອງມື້ນີ້ ມື້ອື່ນມື້ທີສາມຫັ້ນນະ. ເຂົາຢາກເອົາລົດເຂົາ ອ້າຍຕຳຫຼວດບໍ່ໃຫ້ເອົາເຂົ້າ ນີ້ ເອົາລົດເຂົ້າໃນເດ້ ເພາະວ່າມັນເປັນມື້ງານແຫຼະ ອັນນັ້ນແຫຼະ ເຂົາປິດຖະໜົນແມ່ນ ປິດຫົນທາງແມ່ນ ເດ້ ເບິ່ງ ພໍແລ້ວ ເບິ່ງຫຼາຍ ລົດກໍຫຼາຍພ້ອມ ເບິ່ງຫຼາຍ ອ້າຍຕຳຫຼວດຈັບຫົວ ຖ່າຍແມ່ນເຮັດຫຍັງ ເປັນສາຍສືບບໍ່? ຊົງນີ້ໄປ ຍ່າງສະເລາະສະແຫຼະໄປຮອດຮ້ານ ຊຸມເຈົ້າກໍເບິ່ງນີ້ແຫຼະ ຈັກມັນມີປະໂຫຍດບໍ່ມີປະໂຫຍດກໍເບິ່ງ ຕັດເລີຍ ມຶງຍ່າງຍາວເລີຍ ຍ່າງຍາວ ອ້າວ ເບິ່ງລົດ ລົດຕິດຫຼາຍ ຕິດຫຼາຍບໍ່? ຕິດຫຼາຍຫັ້ນແຫຼະ ໂອ້ ຢ່າເຂົາ ເຮົາຍ່າງເອົາສະດວກກວ່າ ໄປ ໄປຮອດຮ້ານປັບ ເປັນໄງ ຕັດພາບມາ ວັບເຂົ້າຢູ່ໃນຮ້ານ ເອີ ຮອດຮ້ານແລ້ວເວີຍ ຕຽມກິນ ມຶງກິນຫຍັງ? ກູກິນເຝີ ສັ່ງເຝີມາ ສັ່ງກ໋ວຍຕຽວມາລະ. ກິນເຝີ ກິນກ໋ວຍຕຽວ ຄົນໄທ. ໄອ້ເບເຂົາບໍ່ເຂົ້າໃຈໄງ. ບໍ່ເຂົ້າໃຈບໍ່? ດຽວລໍເມນູ. ຖ້າເມນູກ່ອນ. ຢາກກິນເຂົ້າເດ້ ເຂົ້າເຊົ້າເປັນເຂົ້າທ່ຽງ. ແລ້ວກໍຕື່ນມາບໍ່ຕ້ອງກິນເຂົ້າເຊົ້ານະ ບາບໄປກິນເຂົ້າທ່ຽງ. ເຂົ້າທ່ຽງເດ້ບັດນີ້ ກິນເຂົ້າ ກິນຕອນແລງ. ເຂົ້າທ່ຽງກິນຕອນເດິກອະ. ຕອນແລງໆ ຕອນແລງໆ ເອີ ເຂົ້າທ່ຽງ. ເຂົ້າແລງຕອນເດິກໆ ຕອນ 2 ໂມງ ກິນຕອນແຈ້ງ. ກິນຕອນແຈ້ງ. ເຂົ້າແລງກິນຕອນແຈ້ງ ປະມານຈັກໂມງ? 3 ໂມງ 2 ໂມງ. ອັນຕະລາຍອີ່ຫຼີ ມາແບບນີ້ນະ. ມາແບບນີ້ອັນຕະລາຍອີ່ຫຼີ. ເປັນຈັ່ງໃດ? ບໍ່ໄດ້ນອນ. ຫຼັບອົດນອນ ແຕ່ລະມື້ນີ້ນອນບໍ່ພຽງພໍເດ້. ຖ້າເມນູກ່ອນ. ກຸມຕາກູຊິໄປຢູ່ບັດນີ້. ໃສ ເບິ່ງຕາກູນີ້ ດຳໄປແລ້ວ ບໍ່ແຕກຕ່າງຫຍັງດອກເຮົານະ. ຖ້າເມນູກ່ອນ ຈັ່ງໃດອາຫານມາ ຢາກເຂົ້າແລ້ວ ໄສ້ຊິຂາດແລ້ວ. ອາຫານມາແລ້ວ ເຢ້. ໄວໆໆ ເອີ ໄວໆ ຮອບນີ້ມາໄວເລີຍ. ເປັນໄງ? ແດກໆ ຢາກເລີຍ ໄສ້ຊິຂາດເລີຍນີ້. ອາຫານເຊົ້າ ອາຫານເຊົ້າຂອງມື້ນີ້ເປັນຈັ່ງໃດເຮີ້ຍ? ຕອບໄປ. ອາຫານເຊົ້າ ອາຫານເຊົ້າ ເປັນຈັ່ງໃດ? ອາຫານທ່ຽງ. ອາຫານທ່ຽງ ອາຫານເຊົ້າເປັນອາຫານທ່ຽງ. ກິນເຂົ້າກິນນ້ຳກ່ອນ ກິນເບິ່ງດູ. ແຊບ. ຂໍເວລາກິນກ່ອນໜ້ອຍໜຶ່ງ. ເອົາດູຈັກຄຳ. ເປັນສຽງ ASMR ເລີຍກູ. ຫງຳ ໂອ້ໂຫ ແຊບເລີຍ. ກູໄດ້ຊະ ສົດນ້ຳກໍພໍແລ້ວ. ສົດນ້ຳກໍແຊບແລ້ວ. ເອົາອີກ ຫງຳ. ມຶງເບິ່ງນີ້ ຂອງແທ້ເຂົາກິນຈັ່ງໃດ? ເອີ ເບິ່ງເດີ. ນີ້. ອັນນີ້ຂອງແທ້. ຂອງແທ້. ອະລ່ອຍ. ສຸດຍອດ. ທີ່ມຶງບັດນີ້ ມາ. ກູເຜັດແລ້ວ ກູເມື່ອຍແລ້ວ. ຮະ? ກູກິນນຳ. ກິນນຳ. ເປັນໄງ? ແລ້ວ ໄປ ໃຈເຢັນ. ເອົາ ເຂົາເຈົ້າມາຫວາ? ໄປ ຈ່າຍເງິນບັດນີ້. ຈ່າຍເງິນກັນ. ຈ່າຍເງິນ ຈ່າຍເງິນ. ຄືເປັນໄງ? ກິນເຂົ້າເຊົ້າເປັນເຂົ້າທ່ຽງ ເຈັບຄໍຕອນນີ້ ແສບຫົວ ເຈັບຫົວໜ້ອຍໜຶ່ງ. 12 ໂມງແລ້ວເວີຍ. ມັນຊິຄ່ຳແລ້ວ ຈະໄດ້ຈະເຂົ້າວຽກອີກ. ເຂົ້າເຊົ້າເປັນເຂົ້າທ່ຽງເລີຍ ຈັງຫວະນີ້. ເອົາ ຈ່າຍ. ເປັນຊົງຈ່າຍ. ຫຼັງຈາກທີ່ກິນເຂົ້າແລ້ວ ແລ້ວກໍໄດ້ຈ່າຍເງິນຮຽບຮ້ອຍ ກໍໄດ້ຍ່າງສະເລາະສະແຫຼະອອກມານີ້ ວ່າຈັກຊິໄປໃສ. ເລ່ລ່ອນເລີຍ. ເລ່ລ່ອນນີ້ ຖືວ່າກໍມັນເມື່ອຍເນາະ ວ່າມັນ ເລ່ລ່ອນເລີຍ. ນອນເດິກແດ່ ແລ້ວກໍຈັກແນວໃດກໍບໍ່ຮູ້ແຫຼະ. ໄປ ໄປ ເດີນທາງໄປ. ກຳລັງເຊົາເຈັບຂາ ມຶງມາ ກູຍ່າງເດີນທາງອີກແລ້ວແມ່ນບໍ່? ຈັດໄປ. ຖ້າເບິ່ງເນາະວ່າເຮົາຊິພາໄປໃສ. ເອີ EP ໄປສົ່ງແດ່ຕິ. ສົ່ງຢູ່ໃສ? ສົ່ງແດ່. ເອີ ໃກ້ໆແຫຼະ ຍ່າງໄປ ຍ່າງໄປກໍໄດ້. ລົງ ລົງ ເຮີ້ຍ ຢຸດລົດເລີຍ. ເອີ ລົງ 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 ຍ່າງໄປ ເຈົ້າຊິຂີ່ລົດເລາະນີ້. ລົງເບິດເລີຍ. ປ່ຽນ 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 ເຈົ້າຍ່າງ ຊິຂີ່ລົດເລາະມາ. ມາ ໄປແລ້ວ ໄປສົ່ງ. ເຢ້. ແນວນີ້ບໍ່ສຽງເຢ້? ເອົ້າ ມາບໍ່ໄດ້ແລ້ວນັ້ນນະ. ກະປົດຫຼີກຕິ ໄປໆ. ໂອ້ຍ ໄປ ໄປວຽກຂອງເຮົາ ມາບໍ່ໄດ້ ຢ່າເຮົາ ມີຕົງມີແຕ່ງລົດໄດ້ ຊາວໃນເມືອງນີ້ໄດ້ ມີສາຍຕົກສາຍຕາກະພົງກະພິບ. ເຢ້. ມຸກ ມຸກ ໂອ້ຍ ແນວນີ້ບໍ່? ເບິ່ງນີ້ ເບິ່ງນີ້ ຜ້າສີຜ້າ ເຢ້. ເຢ້. ມັນແມ່ນຢູ່ບໍ່? ເງິນໄປ 2000. ເຢ້ ຕອນນີ້ເຮົາຊິພາເຂົ້າໄປໃນທາດ ໄປ ເຂົ້າໄປເລາະເບິ່ງສະໄໝແຕ່ກີ້ເລີຍ ສະໄໝແຕ່ກີ້ ຄາວບູຮານ ຮູບພາບອີ່ຫຍັງຕ່າງໆ ໄປເບິ່ງຮູບພາບໄປ ໄປ ພາເຂົາເຈົ້າໄປເບິ່ງຮູບພາບໄປ ໄດ້ ຊິວໆໄປ. ອຸ້ຍ ຊົມແບບວ່າ ຕຳຫຼວດຫຼາຍ ຕຳຫຼວດຫຼາຍ ຢ້ານນີ້ກູ ເຂົ້ານີ້ກໍໄດ້ຫວາ? ໃຜຊິເຂົ້ານີ້ ເຂົ້າໄປເບິ່ງກໍໄດ້ໄປ ຈ່າຍເງິນຕິບໍ? ບໍ່ໄດ້ຈ່າຍຕິບໍ? ງານບຸນກໍຍັງຊິໄດ້ຈ່າຍ ຈ່າຍບໍ່ຫວາ? ຍັງໄປເບິ່ງ ຄັນຈ່າຍເຮົາກໍບໍ່ເຂົ້າ ຈ່າຍກໍຈ່າຍ ເຂົ້າເລີຍເນາະ ໄປ ເຂົ້າໄປເບິ່ງເລີຍ ເຂົ້າໄປເບິ່ງແຫຼະ ດຽວຊິພາເຂົ້າໄປໃນ ໄປຊະ ເຂົ້າໄປໃນເລີຍ ໄປເບິ່ງສະໄໝແຕ່ກີ້ ສະໄໝຕັ້ງແຕ່ເຮົາຍັງບໍ່ໄດ້ເກີດ ໄປເບິ່ງຮູບມັນເນາະ ຈັດ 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 ແມ່ນໆ ນີ້ ອ້າວ ເຮີ້ຍ ອ້າວ ເຢ້ ໄປພໍ ເຂົ້າພີ້ບໍ່? ແລ້ວກໍຕິດສອຍຫ້ອຍຕາມມາອີກ ສັດທາມາລາຄອບຄົວ ໄດ້ຫວາ? ເຂົ້າບໍ່ໄດ້ ສົມຊາຍ ໂສ້ຂາສັ້ນເຂົ້າບໍ່ໄດ້ເວີຍ ຕາຍກູບັດນີ້ ເຢ້ ເຢ້ເວີຍ ເຢ້ ສະຫຼຸບໂສ້ຂາສັ້ນເຂົ້າບໍ່ໄດ້ ກູຕ້ອງໄດ້ໄປ ດຶງລົງ ກູຕ້ອງໄດ້ໄປແຕ່ງໂຕໃໝ່ ດຶງຊົງລົງ ໃຊ່ ກູດຶງລົງເຊີ ໂອ້ ເຂົ້າບໍ່ໄດ້ຊ້ຳ ເຮັດແລ້ວໃຫ້ກູເຂົ້າຄົນດຽວ ມັນມີອັນອີກໝ່ອງໜຶ່ງຫັ້ນນະ ໝ່ອງປະຫວັດມັນກໍມີຄັນນະ ໝ່ອງເຮົາຍ່າງກາຍເດ້ ມັນຢູ່ແຕ່ພຸ້ນນອກພຸ້ນ ຢູ່ນອກບໍ່? ຢ່າເພິ່ງ ຢ່າເພິ່ງ ເບິ່ງກ່ອນ ເຊັກກ່ອນ ເຊັກກ່ອນ ໂອ້ຍ ອ່ານດູຮະ ອັນນີ້ບໍ່? No ອອບໂລດ ຄືເກົ່າ ຄືເກົ່າ ມັນແປວ່າຫຍັງ? ມັນວ່າຫ້າມຈອດລົດ ໂອ້ ກູ No ອອບໂລດເລີຍ ສູດນັ້ນບໍ່? ສູດເກົ່າ ສູດເກົ່າ ໂອ້ຍ ເຮີ້ຍ ອີຫຍັງບິນຜ່ານກູເມື່ອກີ້ນີ້ ຊື້ໄປປ່ອຍ ເຮີ້ຍ ມັນກໍມີສີນີ້ຫວາ? ນົກແຕ່ງໄງ ເອີຍ ມີສອງສີເວີຍ ພໍແຫຼະ ຫຼາຍ ມີສອງສີ ເປັນຊົງ ໃສ່ເຮົາຊິໄປຈັ່ງໃດຕໍ່ນີ້? ເຂົ້າໃນເຂົ້າບໍ່ໄດ້ ມຶງກໍແຕ່ງໂຕ ມຶງຄືຊົງຄືແບ້ ມຶງກໍເຂົ້າຄົນດຽວ ອ້າຍກູບ້ານນອກເຮັດມັນແຕ່ງໂຕ ໂສ້ຂາສັ້ນເດ້ ໃຜກໍເຂົ້າບໍ່ໄດ້ ໄດ້ໂສ້ຂາສັ້ນ ແມ່ນບໍ່? ມື້ທຳມະດາແມ່ນຄືເຂົ້າໄດ້ ເຂົາບໍ່ໄດ້ຢາກເຂົ້າ ມຶງເຂົ້າໃຈບໍ່? ບໍ່ ມື້ທຳມະດາຄືເຂົ້າໄດ້ຫວາ? ບໍ່ ມັນອາດຈະແບບ ມື້ນີ້ມັນເປັນງານແດ່ ເຂົາຈະເຮັດແບບນັ້ນແດ່ ພິຖີພິຖັນ ເຮີ້ຍ ແລະກູຮູ້ ກູເຫັນອີກແລ້ວເຮີ້ຍ ອັນນີ້ເດ້ຊະນີ້ ມັນອ່ານວ່າຈັ່ງໃດ? ອັນນີ້ ສິ່ງເສດເຫຼືອທົ່ວໄປ ອຸ້ຍ ອັງກິດເດ້ ອັງກິດ No ສິ່ງເສດເຫຼືອ ຊົງນີ້ເລີຍ ເຢ້ ບອກມ່ວນຕະຫຼອດເລີຍຄລິບນີ້ຮະ ປົກກະຕິແມ່ນມັນນະ ໂສ້ຂາສັ້ນນີ້ສົມມຸດວ່າ ແມ່ນງານບໍ່ແມ່ນງານ ມັນກໍຕ້ອງໄດ້ໃສ່ຂາຍາວ ແຕ່ອັນນີ້ມັນຄືແບບສອງລະບົບ ຈັ່ງໄດ້ບໍ່ຮູ້ ແມ່ນບໍ່? ເປັນງານບໍ່ໄດ້ໃສ່ ບໍ່ແມ່ນງານພັດໃສ່ ບໍ່ໃສ່ກໍໄດ້ ແຕ່ມຶງເຂົ້າຕະກີ້ບໍ່ໄດ້ໃສ່ຂາຍາວ ບໍ່ໄດ້ໃສ່ ເຮົາມາເຂົ້າມື້ນັ້ນເຮົາໃສ່ຊະບໍ່? ຈ່າຍເງິນເຂົາບໍ່ໄດ້ໃສ່ ບໍ່ ນີ້ມັນໜ້າຈະເປັນແບບຢ່າງນະ ແບບເພາະວ່າມັນກໍແຂກຄົນມາຫຼາຍຫັ້ນນະ ຕ້ອງແບບເນັ້ນແບບລະບຽບ ຕ້ອງເປັນລະບຽບ ແຕ່ມື້ນັ້ນມັນແບບທຳມະດາເດ້ ມັນບໍ່ແມ່ນກົດຂອງມັນ ແລ້ວມັນຕັ້ງມາມົ່ວໆເລີຍ ຖ້າແມ່ນກົດມັນອີ່ຫຼີ ມັນຕ້ອງທຸກມື້ເລີຍ ຕ້ອງໄດ້ໃສ່ເຂົາ ດຽວໄປຮອດພຸ້ນກ່ອນ ຈັ່ງເປີດອີກບາດໜຶ່ງ ຍ່າງຈະເລາະຈະແຫຼະຢູ່ນີ້ແຫຼະ ຊິວໆໄປ ມຶງບໍ່ເຂົ້າຫວາ? ຕອນນີ້ເຮົາມາຢູ່ໃສຕອນນີ້? ມາຢູ່ສະຖານທີ່ໂລ່ງໆ ສະຖານທີ່ໂລ່ງໆ ແຕ່ກໍບໍ່ໂລ່ງ ຄົນຫຼາຍ ໂລ່ງໆເລີຍ ຄົນອັດເລີຍ ຄົນແບບແໜ້ນໆ ວ່າຊິເຂົ້າໃນເຂົ້າບໍ່ໄດ້ເລີຍ ເຂົາບໍ່ໃຫ້ໃສ່ໂສ້ງແລ້ວເຂົ້າບໍ່ໄດ້ຫວາ? ມຶງເຂົ້າໄປຄົນດຽວ ຮະ? ມຶງເຂົ້າໄປຄົນດຽວໄດ້ ດຽວເຊັກນຳຈົວໜ້ອຍ ເຂົ້າໃນໄດ້ບໍ່ຈົວ? ເຂົ້າໃນພຸ້ນໄດ້ບໍ່? ແຕ່ຕ້ອງໃສ່ໂສ້ງຂາຍາວຫວາ? ແມ່ນບໍ່? ຂາສັ້ນໃສ່ບໍ່ໄດ້. ຈັກຄືວ່າຖາມເຂົາເມື່ອກີ້ ເຂົາວ່າຂາສັ້ນໃສ່ເຂົ້າໄປບໍ່ໄດ້ ແມ່ນບໍ່? ໄດ້ແຕ່ຂາຍາວເວີຍ ມຶງຫັ້ນບັກແຕ່ງໂຕບໍ່ຮຽບຮ້ອຍ ເຂົ້າເລີຍ ບໍ່ຮຽບຮ້ອຍມຶງຫັ້ນ ບໍ່ຮຽບຮ້ອຍພັດຕີນກູນີ້ ມຶງບໍ່ໃສ່ໂສ້ງ ມຶງບໍ່ໃສ່ໂສ້ງ ເນັ້ນຊິວໆ ກູໃຫ້ມຶງດຶງໂສ້ງລົງໃຫ້ມັນຫຼາມ ເຢ້ ໂອ້ ມ່ວນເລີຍເຮົາ ແຕ່ຮູ້ສຶກວ່າອ້າຍຕຳຫຼວດນີ້ຍ່າງໄປຍ່າງມາ ກູເມື່ອຍບໍ່? ບໍ່ ກຽມແລ້ວ ກຽມຮຸບມຶງແລ້ວ ຮຸບປ່າ ກູບໍ່ໄດ້ມີຫຍັງ ກູຈະຮຸບໄປເຮັດຫຍັງ? ເປັນໄງ ເຂົ້າກ້ອງນຳ ເຂົ້າກະຖ່າຍ ຄົນຫຼາຍຢູ່ ເຢ້ເດ້ ເຢ້ ເອີຍ ເຢ້ ບໍ່ມີສີສັນ ບໍ່ມີແຮງ ເອີຍ ມີ ເປັນຫຍັງຊິບໍ່ມີຫວາ? ມີແລ້ວມັນເມື່ອຍເລີຍ ບໍ່ໄດ້ ຂໍຖ່າຍຮູບແດ່ ໂອເຄ ຮູບລະ 500,000 ມາ ມາ ສົ່ງລົດໄປ ເອົາໄວ້ ໄວ້ ຖ່າຍ ຖ່າຍ ບໍ່ໄດ້ ບໍ່ຖ່າຍຫວາ? ວ່າຊິພາອອກໄປເລາະແຖວນອກນີ້. ບໍ່ຖ່າຍກໍຢ່າໄດ້ ຈະໄປ ສ່ວນຫຼາຍມັນຊິມີເພງເລາະຫຼາຍ ກໍຊິດອກ ຖ່າຍມາ ມາ ຕິດລິຂະສິດໄປ. ໃຊ່ບໍ່? ມຶງຖອດມານີ້ ຖອດມາ. ເຢັດ ໂຊເຄດ ຖອດມາກ່ອນ ຖອດມາກ່ອນ. ເຮົາໄດ້ຖອດອອກມາຈາກມັນເລີຍ ເພາະວ່າມັນໃສ່ແລ້ວ ດຽວມັນຊິມີຄຳເວົ້າຄຳຈາ. ເຢ້ ໂອ້ຍ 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 ອັນຕະລາຍ ໂອ້ຍ ເຮັດເອົາ ເຮັດເອົາ ໂອ້ຍ ເຫຼັກ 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 ຂີ້ຕົມ ຂີ້ດິນ. ໄດ້ ໄດ້ ໄດ້. ເຢ້ ເຂົາມາແຕ່ໃສວະ? ເຂົາມາເປັນແກ້ງເຮົາ. ຂໍຖ່າຍຮູບແມ່. ໃຜ? ບໍ່ໄດ້ແຕ່ງໂຕເດ້. ສູດໃດວະ? ສູດມົວ. ເອີ ຖ່າຍມາ ໄປ ໄປຍ່າງ ຍ່າງ ຄົນຫຼາຍເນາະ. ໄປໃສນີ້? ອອກໄປນອກບໍ່ນີ້? ແມ່ນ ອອກກັບໂຮງຮຽນ ກັບໂຮງຮຽນ. ແມ່ນ ໄປໂຮງຮຽນເຮົາບໍ່? ກັບບໍ່ໄດ້. ບໍ່ແຕ່ງໂຕນີ້ ແຕ່ງໂຕນີ້ລໍເລີຍ. ອ່ະ ເວົ້າແດ່ບັດໜຶ່ງ. ເຢ້ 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 ເອົາ ເຢ້ພ້ອມກັນເດີ ໜຶ່ງ ສອງ ເຢ້ ເຢ້ ກູເຢ້ເຮັດຫຍັງກໍບໍ່ຮູ້. ເຢ້ແບບບໍ່ມີສີສັນ. ອ່ະ ຕອນນີ້ເຮົາມາຢູ່ໃສຕອນນີ້? ຢູ່ກາງຝູງຊົນ ຢູ່ກາງຝູງຊົນ ທີ່ໃສ່ເສື້ອມະຫັດສະຈັນມາກ ມະຫັດສະຈັນ ຄືໃນຝູງຊົນແຫ່ງນີ້ນັ້ນ ເອົາ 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 ຄ່ອນຂ້າງເປັນ ແບບວ່າລົດກໍຢາກມານະຕອນນີ້ ທີ່ຫຼໍ່ມາກໃນອັນດັບຕົ້ນໆຂອງໂລກເລີຍ. ຜູ້ຊາຍແຖວນີ້ມີແຕ່ຄົນຫຼໍ່ໆທັງນັ້ນເລີຍ. ມາຢືນເຮັດຫຍັງນີ້? ຊຶ່ງແຕ່ລະຄົນນັ້ນກໍໜ້າຕາດີໄມ່ແພ້ກັນ ແລະໃນແຕ່ລະວັນເຮົາກໍມີ FC ເປັນຈຳນວນມາກ. ເອີ ຢ່າຫຼິ້ນກັບລະບົບ ຢ້ານເລີຍນີ້. ຕອນນີ້ເຂົາກຳລັງທຳການຕ້ອນຮັບເຮົາຢູ່. ເຮົາຍ່າງໄປປຶບ ເຮົາປ່ຽນຊຸດເລີຍ. ເບິ່ງ ຫຼາຍ. ຖ້າໃຜເບິ່ງຄລິບນີ້ຖືວ່າສຸດຍອດຫຼາຍ ຖືວ່າສຸດຍອດ ສາວ. ແຕ່ວ່າອ້າຍຕຳຫຼວດກໍຫຼາຍພໍສົມຄວນ. ມີແຕ່ຜູ້ຄຸມອະ. ໂອ້ຍ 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 ຍັງ ຍັງ ອຸ້ຍ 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 ຄົນຫຼາຍ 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 ມີແຕ່ແບບຫົວໜ້າເພິ່ນມານະ ກໍເລີຍແບບອັນນັ້ນ. ດຽວຊິໄປຫາເອື້ອຍນັດນາລີ ຮ້ານສັບ. ນີ້ ອ້າວ ໂອ້ຍ ຫຍັງ ໂອ້ໂຫ 100,099 ວ່າຄື 190 199. ໄງ ເຂົ້າໄປເບິ່ງຢູ່ຊ່ອງຄຳໂພລົດໄຖແຕ່ງ ເອົາລົງເລີຍ. ນີ້ເນາະ ເຮົາຮອດບູດທີມງານຄຳຄົມແລ້ວຕອນນີ້. ນີ້ ຊິເປັນເສື້ອ ແລ້ວກໍ QR ສະແກນໄປເງິນເຂົ້າ. ນີ້ເລີຍ ບູດເພິ່ນຊິຕັ້ງຢູ່ນີ້. ເນາະ ຕອນນີ້ເຮົາເຈີຜູ້ສາວແລ້ວ. ເອື້ອຍ ຊື້ເສື້ອຊ່ອຍແດ່ເອື້ອຍ ຊື້ເສື້ອເອື້ອຍ ເອື້ອຍ ລາວເປັນເອື້ອຍ. ນີ້ເອົາໂຕນີ້ເອື້ອຍ ງາມເລີຍ ເໝາະເລີຍ ໃສ່ປຶບພໍດີເລີຍ. ເດ້ ລາວຊິຊື້ແຫຼະ ໂອ້ຍ ລາວຊິຊື້ຊ່ອຍບໍ່ແຮງນະ. ສະບາຍດີ. ສະບາຍດີທຸກຄົນ ມາເຈີກັນ ລາຍການ YouTube ເດ້. YouTube ອໍ ຢ່າລືມໄປຕິດຕາມລົດໄຖລາວເດີທຸກຄົນເດີ ລົດໄຖແຮງທີ່ສຸດ ໂອ້ຍ ປະເທດລາວເດີ. ແລ່ນ 90 ເລັວໆ ໄວໆໆ ເວລາມັນຊິເບິດແລ້ວ. ເອົາເບິດສາມໂຕເດີ ສາມຄົນ. ຊື້ໄໝ ຊື້ໄໝ ພໍໄໝ? ເອີ 2 ນາທີປິດ ເອົາໜຶ່ງ ໄດ້ແລ້ວ 1 ນາທີ ເອົາໄໝ ບໍ່ເອົາປິດໄດ້ ດຶງຫັ້ນລົງມາ. ອໍ ຕອນນີ້ແບບຫົວໜ້າມາຕິເນາະ ເມືອງແດ່. ຮຽບຮ້ອຍ ໄປ. ເຮົາຊິຢຸດໄປແຖວໃດຕໍ່ເຮົາ? ຍັງເບິ່ງໆກ່ອນເນາະ ຢູ່ຫຼັກຫຼັງກ່ອນ ຕັ້ງຫຼັກຕົວໜຶ່ງຈັ່ງອັນໃດອີກ. ໃຫ້ເພິ່ນແຫ້ວ ໂອເຄ ຈັ່ງໃດຊິຖ່າຍໃຫ້ເບິ່ງອີກ. ໃສ ຊື້ແລ້ວບໍ່? ເຈົ້າຊິອາຍເຮັດຫຍັງ? ໂອ້ຍ ບໍ່ຕ້ອງອາຍດອກ ຖ່າຍເອົາເບິດນີ້ແຫຼະ. ໄປແລ້ວ ອ້າຍໄປແລ້ວ ອ້າຍກຳລັງຂາຍຢູ່. ແຕ່ເຮົາເບິ່ງວິທີການຂາຍຂອງລາວ ເບິ່ງການຂາຍຂອງລາວເນາະ ລາວໃສ່ສູດຄວາມຫຼໍ່ຂອງລາວຂາຍ. ນີ້ ຂາຍເລີຍ ສຸດຍອດ. ເອົາຈັກໂຕນີ້? ບໍ່ວ່າເອົາໂຕດຽວ ສາມຄົນໂຕດຽວ ບໍ່ໄດ້ແລ້ວແນວນີ້ຮະ ຄົນລະໂຕເລີຍ. ແຖມສະຕິກເກີດອກ ແຖມສະຕິກເກີ ຊື້ເສື້ອແຖມໂຊເຄສໃຫ້ເລີຍ. ແຖມໄດ້ບໍ່ເຮີ້ຍ? ຊື້ເສື້ອແຖມໂຊເຄສ. ເບິ່ງ ດຽວເຮົາຊິຖ່າຍເຂົາເດີ ເຂົາຊິແຫ່ເດີ ເບິ່ງເດີ ເບິ່ງພຸ້ນ. ໂອ້ຍ ເຂົາຢືນເຮັດຫຍັງພຸ້ນນະ? ເປັນຊົງຮ້າຍ. ອໍ ລາວເອີ້ນບອກຢູ່ພຸ້ນ. ໂອ້ ເຂົາເອີ້ນບອກຢູ່ພຸ້ນ ຄິດວ່າເຂົາຮ້າຍເຮົາ ເຂົາບໍ່ໃຫ້ລົດເຂົ້າມາເດ້ ເພາະວ່າລົດເຂົາຊິເຂົ້າມາແຫຼະ. ຕອນນີ້ເຂົາກຳລັງຊິແຫ່ພະທາດຫຼວງ ໜ້າຈະນັ້ນແຫຼະບຸນເນາະ ເຂົາກໍເລີຍເລີ່ມຊິແຫ່. ເຮົາມາຢູ່ນີ້ ໂອເຄ ຖ່າຍຮູບກັບນ້ອງແດ່. ຄົນຫຼາຍຢູ່. ຊື້ແລ້ວບໍ່ເສື້ອ? ອ່ະ ຈັບເຈົ້າ. ສາວຫຼາຍແທ້ ເຮົາຕິບໍ່ໄດ້ນອນເລີຍ ເຈົ້າເບິ່ງນີ້. ສາວປາກເຊ ຜູ້ສາວນະຄອນຫຼວງປະເທດລາວທຸກຄົນ. ຈຶ່ງກໍໄປຮອດປາກເຊ. ຝັ່ງໄທເຮົາກໍມາຈີບຜູ້ສາວລາວໄດ້ເດີ. ນີ້ ໄອ້ໂຊເຄພຸ້ນນະ ສຽງບໍ່ມີລະ. ໂອ້ຍ ສຸດຍອດລາວ. ຊິຢູ່ຮອດວັນທີ 5 ຫຼືບໍ່ ສຽງເຮົານີ້ນະ? ສຽງເພິ່ນທຸກຄົນ ຊິຮອດບໍ່ນີ້ ຊິລອດບໍ່ນີ້? ມາມື້ແລກໃນສຽງບໍ່ແມ່ນແນວນີ້ນະ. ມາມື້ແລກສຽງເປັນແນວນີ້ເດ້. ສຽງປ່ຽນເລີຍ. ຜູ້ສາວໄປລະເດີ. ມາຕໍ່ກັບໄປໂພຄຳຕໍ່ເດີທຸກຄົນເດີ. ໂພຄຳ ລຸຍໆ ອ້າຍລຸຍ. ຮູ້ສຶກຈັ່ງໃດນີ້ຮະ? ຮູ້ສຶກເມື່ອຍ ບໍ່ໄດ້ນອນ ນອນ 3 ໂມງ. ນອນແມ່ນບໍ່? 3 ໂມງຄືນນີ້ກະຍັງລາມຮອດ 3 ໂມງຄືເກົ່າເດ້. ເບິ່ງໜ້າເຮົາຊິບໍ່ໄຫວແລ້ວຕອນນີ້ ຊິບໍ່ລອດແລ້ວ ເຮົາຄືຊຶມໆຫຼາຍເຕີບແລ້ວ ຂໍໄປຫາພັກຜ່ອນກ່ອນໜ້ອຍໜຶ່ງ. ອຸ້ຍ ເຈີພະລັງວ່ະ. ດຽວຊິພາໂຊເຄສໄປທັກທາຍໄອ້ຫຼັງ ຫຼັງ ພະລັງ. ເຮີ້ຍ ໄປທັກທາຍດູ ໄອ້ຈຸ້ມຕົວຖີບ. ໄດ້ ໄດ້ ໄດ້. ຫຼິ້ນບໍ່ ຫຼິ້ນບໍ່ ລອງດູ ໄປເລີຍ. ເຮລໂລ ເຮລໂລ ເຮລໂລ. ເຮົາຖ່າຍຄລິບນຳໄດ້ບໍ່? ອຸ້ຍ ໂອເຄ ໂອເຄ. ຖືກຕີຈະໄດ້ ສຽວນີ້ກໍປັ່ນບັກໃຫຍ່ ມາບໍ່ຕໍ່ ຢ້ານເດ້. ຂໍຖ່າຍຮູບນຳດູອ້າຍ ຖ່າຍຮູບ ແດ່. ໄດ້ເດ້ ຖ່າຍຮູບ ເອົາມາ ຖ່າຍໄດ້ໄໝ? ໃຜບໍ່ຊື້ເຈັບ ບໍ່ຊື້ເຈັບໄດ້ ຢ່າງ ຖ້າເບິ່ງຂັ້ນຕອນຕໍ່ໄປນະຊຸມເຈົ້າ. ຕອນນີ້ເຮົາກະໄດ້ວາບມາຢູ່ນີ້ເນາະ ເຂົາເຈົ້າກຳລັງຊິຕຽມແຫ່ ແຕ່ບໍ່ໄດ້ເບິ່ງດອກຕອນແຫ່ນະ ເບິ່ງ ເຂົາກຳລັງຈັດ ໄປທາງໜຶ່ງ. ຄົນໂຄດຫຼາຍ ແຕ່ຊິກັບໄປຫ້ອງກ່ອນ ເຈັບຫົວ. ເບິ່ງສຽງຄໍ ສຽງໜ້າ ສີໜ້າປ່ຽນເບິດ. ອຸ້ຍ ເປັນຊົງຍ່າງມາໃຫ້ຊື້ຊ່ອຍອີກ. ເຈັບຄໍ ເຈັບຄໍ ກິນແລ້ວເຊົາເລີຍ. ເຊົາເລີຍຫວາ? ອຸ້ຍ ຂອບໃຈຫຼາຍ. ເບິ່ງໆ ກຳລັງຕຽມແຫ່ຢູ່ເດ. ອຸ້ຍ ເດ້ໆ ເຂົາແຫ່ແລ້ວ ເຂົາແຫ່ແລ້ວ. ເດ້ໆ ໂອ້ຍ ຄົນແບບໂຄດຫຼາຍເລີຍເດ້. ເຂົາແຫ່ ເຂົາເອີ້ນວ່າແຫ່ງານນະມັດສະການພະທາດຫຼວງ. ໂອ້ຍ ເລີ່ມແລ້ວ ເລີ່ມແລ້ວ. ນີ້ ມີແຕ່ຊາວໜຸ່ມ ແຫ່ແລ້ວ. ຕອນແລກວ່າຊິບໍ່ໄດ້ຖ້າເບິ່ງ ແຕ່ບັດນີ້ກະ ກູມາແລ້ວ ຢຸດເບິ່ງກ່ອນ. ມຶງມາແຕ່ໃສ? ຖືກດັກ ໄວລຸ້ນດັກ. ເຢ້ ໄວລຸ້ນດັກກູ. ແມ່ນບໍ່? ໂອ້ຍ ເບິ່ງ ຄົນແບບ ຈັບສິນໄງ ຈັບສິນກ່ອນ. ຮະ? ຈັບສິນແຕ່ວ່ານີ້ ສິນຫຼືເຊືອກວະ? ເຊືອກວາງເລີຍ. ໂອ້ ອ້າວ ອຸ້ຍ ສຽງອັນນີ້ບໍ່ມີຕິເຮີ້ຍ. ບາດສຽງອັນນີ້ກໍມີລິຂະສິດເອົາອີກແລ້ວ. ມີແລ້ວ ຂໍເອງມີເປົ່າ? ໂອ້ໂຫ. ເປັນຊົງນີ້ໄປ ເອົ້າ. FC ຫຼາຍເນາະ. FC ຫຼາຍເນາະ ເຂົ້າໄປເບິ່ງຢູ່ຊ່ອງຄຳພົງ ລົດໄຖແຕ່ງ ໂປຣໂມດ ໂປຣໂມດ ໂປຣໂມດ. ເອີ ໄມ້ຫຍັງວະ? ຈັກ ໄມ້ມັດເຊືອກວາງ. ມັນກໍຕອບງ່າຍເກີນ. ມາຢູ່ໝ່ອງມັນລົງເນາະ. ຕອນນີ້ກູເຫັນຂອງລາງວັນວະ. ເອີ ກູ ນີ້ ເບິ່ງກູໝູນເດີ. ລອງປິ່ນດູ. ປຶບ ເຕັ້ນເພື່ອຮັບຂອງລາງວັນ. ອ້າວ ໄອ້ເหี้ຍມຶງ. ເອົາມາລາງວັນ ກູເຕັ້ນເລີຍ. ເອົາມາໃຫ້ກູ. ໃສ ເອົາໄປຈັ່ງໃຫ້ ເອົາມາ ກະຈອກ. ຂອບໃຈ. ກໍຄືມຶງງ່າຍໂພດ ມຶງໝູນປຶບ. ເອົາ ມຶງໝູນເອົາ ເອົາໝູນ ມຶງຊິໄດ້ຫຍັງ? ຈັບຊິເລີຍແມ່ນບໍ່? ມຶງຫຍັງເລີຍຮະ? ໂຊກດີຄັ້ງຕໍ່ໄປ ໄປໜີມຶງໄປ ໄປໜີ ກະຈອກໄອ້ເหี้ຍ. ເອີ ປະມານນີ້ ວ່າມາຢູ່ຮອດຂັ້ນຕອນນີ້ ຄືເນາະ ລອງເບິ່ງ. ແມ່ນໆ ລອງເບິ່ງ. ຄືຈັ່ງຊີ້ ເຮົາຢາກອະທິບາຍເນາະ ຄລິບນີ້ກໍມັນອາດຊິວັບໆແດ່ ເພາະວ່າຫຍັງ ບາງຊັອດນະມັນຈະມີເພງ ເຂົ້າໃຈບໍ່? ມີເພງແລ້ວມັນຊິລິຂະສິດນະ ຄືແນວນີ້ແຫຼະນີ້ ຄືແນວນີ້ແຫຼະນີ້. ກູຊິເອົາເຂົ້າຈັ່ງໃດບາດນີ້? ໂອ້ ກູເວົ້າດັງໆ ເວົ້າຫຼາຍໆ. ເອີ ເວົ້າຫຼາຍໆ ເຮົາເນັ້ນປິດສຽງລິຂະສິດໄວ້ກ່ອນ. ບໍ່ ຄັນເວົ້າແລ້ວມັນຕັດເລີຍເດ້. ບໍ່ ເອີ ຕັດສຽງ ສຽງບໍ່ເຂົ້າ ມັນເອົາຄຳເວົ້າຂອງເຮົາຂຶ້ນໜ້ານີ້. ນີ້ ລອງເບິ່ງ ເອົາແຕ່ເວັນເລີຍ. ລອງກິນເບິ່ງ. ໂອ້ຍ ດີແລ້ວ ມັນຕິດ ເພິ່ນຕິດຫຍັງ? ຕິດທີ່ ເອີ ຫຍັງໄປ. ແລ້ວກິນມັນກໍຊິບໍ່ນັ້ນ ປອດໄພແດ່. ຖືມຶງບາດນີ້. ໃຫ້ກູຖືອີກ. ໂອ້ໂຫ ມຶງຖື. ທຸລຽນມີຫວາ? ຍາມີເສີຍ. ຊິມເບິ່ງກ່ອນ ຊິມເບິ່ງກ່ອນ. ເອີ ແຊບເລີຍ. ແຊບເລີຍເນາະ. ແລ້ວເຫັນວ່າຖ່າຍຮູບບໍ່? ກັບຫ້ອງ ກັບຫ້ອງກ່ອນ. ກັບຫ້ອງ. ແມ່ນໆ ຖ່າຍຮູບໜຶ່ງກ່ອນໄດ້ບໍ່? ເອີ ໄດ້ ໄດ້ ໄດ້. ຕອນນີ້ເປັນລອງຊິມເບິ່ງ ຊິມເບິ່ງເປັນຈັ່ງໃດ? ແຊບຢູ່ໃດ໋. ຊິມອີກ ແຕ່ວ່າເພງມັນຢາກມີຢູ່. ກັບໄປ ກັບໄປ ເພງມັນຢາກມີ. ສາຍທຸລະກິດຖ່າຍຮູບກ່ອນ ໂຊເຄສຍັງຖ່າຍຮູບຢູ່ ເບິ່ງ. ກິນແລ້ວມັນກໍແຊບ. ປະເດັນນະ ຢູ່ໃກ້ເພງບໍ່ໄດ້ຕອນນີ້ຮະ ຕ້ອງຫຼີກອອກມາ. ຖ້າໂຊເຄສກ່ອນ ຈັກຊິເລົ່າເລື່ອງໃດ. ເລົ່າເລື່ອງລົດໄຖແຕ່ງເຮົາເນາະ ຄືເຮົາກະຫ່າງລົດໄຖມາກັນ 3-4 ມື້ແລ້ວ. ດຽວກັບໄປຖ່າຍ ສ່ວນຫຼາຍກໍຊິເອົາຄລິບເກົ່າລົງແດ່. ກູຢູ່ໃກ້ບໍ່ໄດ້ເພງ ເອີ ກູຫຼີກຕະຫຼອດ. ມຶງດີມຶງບາດນີ້ ແກະ. ເອີ ກູແກະອອກ ຍັງມັນຄືມີໝາກພ້າວອະ. ເອົາມືບີບ ບີບ ບີບ. ເອີ ດຽວໆ ໝາກພ້າວນີ້ກິນໄດ້ບໍ່? ໄດ້ ໄດ້. ມັນ ເຂົ້າໂຮຍ ເຂົ້າໂຮຍ. ແຕ່ວ່າມັນມີມືຂັນມືຫຍັງ ເປັນເວ. ເຈົ້າຖ່າຍອີ່ຫຍັງນີ້ຮະ? ໄມ້ເດີ 60 ລ້ານເດີ. ຈະເປີດເພງນີ້ລິຂະສິດເຮົາເຂົ້າເບິດນັ້ນ. ແອັບຫຼາຍ ເວົ້າຫຼາຍໆ ຜິດລິຂະສິດ. ແອັບແດງເລີຍຄັບ ໂພລົດໄຖແຕ່ງ. ພາເລາະເມືອງເລີຍ ລົດໄຖແຕ່ງ. ເວົ້າກໍບໍ່ອອກເບິດ ເວົ້າບໍ່ໄດ້. ບໍ່ເຊັກເດີ ເຊັກເບິ່ງ. ມັນກໍໜ້າຊິດີ. ອຸ້ຍ ແກະເອົາ ແກະເອົາ ແກະເອົາ. ຊ່ວງບໍ່ອີ່ມຊື້ອີກ. ເງິນຫຼາຍແທ້ໆ. ເອົາ ກູເອົາອອກໄດ້ບໍ່ວະ? ເອົາມາ. ຮູ້ສຶກວ່າມັນກິນ ມັນຊິກິນຕິ. ກິນໄດ້ຫວາ? ກິນໄດ້ມາ. ມັນຈະເປັນຫຍັງ ໝາກພ້າວຊິ ຂີ້ຝຸ່ນບໍ່? ພ້າວມັນຊົງແບບ ກູຢາກເອົາເຂົ້າເອົາມືອັນນະ ເອົາມືຂະຫຍຳຂະຫຍຳ. ເອົາມືແປະໃຫ້ເລີຍຕິ. ອຸ້ຍ. ເປັນເວ ກໍຄືປັງເຂົ້າຫຼາມແຫຼະ. ຈະຈ້າງໄປບໍ່ວະ? ພໍດີແລ້ວ. ກັບຫ້ອງກັນຕອນນີ້ຮະ ຫ້ອງໄດ້ບໍ່ໄກໆໜຶ່ງ. ລຸ່ມພຸ້ນ. ໂອ້ ຫ້ອງກໍຢູ່ລຸ່ມພຸ້ນ. ໄປ ຍ່າງໄປໄວບໍ່ຮອດເດ້. ແຊບແທ້ ກິນເຂົ້າແລ້ວຫິວເຂົ້າອີກ ໄອ້ເหี้ຍເອີຍ. ອັນນັ້ນ ເຮັດຈັກນາທີວະ ມັນກໍລວມ ເສຍດາຍໜ້ອຍດຽວ. ໂອ້ ມັນກໍຫຼາຍຢູ່. ຕອນນີ້ຂໍເວລາກັບຫ້ອງກ່ອນເດີ ດຽວໃຫ້ພຸ້ນແຫຼະ ເບິ່ງໆໄປກ່ອນ. ແລ້ວຊິໄປບູດ ຊິໄປວຽກ ຮູ້ສຶກແສບຄໍເຈັບຫົວໜ້ອຍໜຶ່ງ ຊື້ຢາກ່ອນ ກິນຢາກ່ອນ. ເອົາຢາ 10 ຟີແດ່ ເຈັບຫົວ ເຈັບຫົວ. ໄປຊື້ຢາ ໂຊເຄດໄປກ່ອນ ນີ້ ໄດ້ຂີ່ລົດ. ໃສວ່າໂຊເຄດ ໃສວ່າ ດຽວເຈີໂຊເຄດ ໂຊເຄດຍ່າງກ່ອນ ແວ່ຊື້ຢາກິນ. ເຫັນວ່າເດ້ ຮຽບຮ້ອຍ. ຮອດໄດ້ທີ່ບໍ່? ໄປ ເຂົາເຈົ້າລົງອັນໃດ? ເຈົ້າໄປພຸ້ນເລີຍບໍ່ເຈົ້າກະ? ແມ່ນ. ໂອ້ຍ ໄປເລີຍ. ແຕ່ວ່າໂຊເຄດເຮົາຫາຍນະຕອນນີ້. ລົງນີ້ກໍໄດ້ຕິ ລົງນີ້ແຫຼະ. ໂອເຄ ຂອບໃຈ ຂອບໃຈ. ກາຍໂຊເຄດແລ້ວ ໂຊເຄດນະຢູ່. ລອງຟຣີເດີ ອ້າຍ ລອງຟຣີເດີ ລອງ. Let's go. FC ຄຳໂພລົດໄຖແຕ່ງ. FC ຄືກັນ. FC ຄຳໂພລົດໄຖແຕ່ງວ່າຊັ້ນ. ແມ່ນ. ຕອນນີ້ເຮົາມາຢູ່ບູດເນາະ ມາເຂົ້າໜ້າວຽກ ໜ້າງານ ອະລ່ອຍມັນ ຕຽມຂາຍເຄື່ອງ ຂາຍນ້ຳຫອມ ແຕ່ກະຄືວ່າແຫຼະ ເຮົາຊຶມແດ່ ເຮົາເຈັບຫົວ ກິນຢາໄປ ຖ້າເບິ່ງຈະໄດ້ ຢາມັນອອກລິດ ດຽວມັນກໍຈະໄຄເອງ. ແຕ່ຕອນນີ້ຢາມັນຍັງບໍ່ທັນອອກລິດ ຕອນນີ້ຮະ ມັນແບບຊຶມໆ ຈັ່ງໃດກໍບໍ່ຈັກ. ເຈັບຫົວ ເຈັບຫົວ ເຈັບຫົວ. ເອົາຫຍັງຊ່ອຍບໍ່? YouTube YouTube. YouTube ອະ? ແມ່ນ. ອໍ ສະບາຍດີ. ມັນດັງຫວາ? ມັນດັງແມ່ນບໍ່? ດັງແບບໃດ? ຣີວິວຮ້ານນີ້ເດີ ຣີວິວຮ້ານນີ້ແດ່ ຝາກຣີວິວຮ້ານນີ້ແດ່ ຮ້ານເອື້ອຍບົວພາ. ຢ່າລືມເດີ ຜູ້ໃດຣີວິວໃຫ້ແດ່ ດຽວເອົານ້ຳຫອມໃຫ້ຟຣີເລີຍ. ເຮົາຣີວິວແລ້ວໄປ ເອົາຟຣີ. ເປັນຊົງ YouTube. YouTube ຄົນດັງມາຮ້ານມື້ນີ້ ຣີວິວໃຫ້ແດ່. ຢູທູບເບີ ຢູທູບເບີ ຢູທູບເບີໜ້າໃໝ່. ຊຶມເລີຍນີ້ນະ. ຊຶມເລີຍຫວາ? ແສບຄໍຢູ່ ແສບຄໍ. ບໍ່ໄດ້ອົມເດ້. ບໍ່ ບໍ່ໄດ້ອົມ ບຳລຸງຄໍນະ. ບໍ່ໄດ້ຊື້ຊ້ຳ ກິນຢາແລ້ວດຽວມັນກໍອັນນັ້ນ. ອ້າຍ ອັນຕະລາຍ. ອັນຕະລາຍບໍ່? ຕານີ້ກໍແສບເບິດ ຢາກນອນເດ້ ມັນເດິກ. ມື້ຄືນນີ້ຢອກຜູ້ສາວເດິກໂພດເນາະ. ຢອກຜູ້ສາວເດິກໂພດ. ຢອກບໍ່ເປັນນີ້. ຢອກບໍ່ເປັນນີ້. ລອງ ຜູ້ຍິງ ສີແດງ ສີບົວ ແລ້ວກໍແດງ ສີແດງກັບສີ ໃຊ່ລະ ສີນີ້ນະເອື້ອຍ ແນະນຳກິນນີ້ ລອງມາ ລອງໄດ້ ຊິໄດ້. ນ້ຳຫອມເອື້ອຍ ນ້ຳຫອມ ນ້ຳຫອມ ນ້ຳຫອມ. ເບິ່ງ ຫາຂາຍນ້ຳຫອມກ່ອນ ເບິ່ງເດີ ເບິ່ງວິທີໃນການຂາຍຂອງເຮົາ. ເຈ ອຶບ ເອົ້າ ມັນບໍ່ຄົບນະ ມາປ່ຽນກ່ອນ ມາປ່ຽນກ່ອນ ມັນບໍ່ຄົບ. ບໍ່ຄົບຢ່າງມັນ. ສີຂາວມັນຕ່ຳ. ເບິ່ງນີ້ ສີຂາວນ້ຳຫອມໃຫ້ເບິ່ງ ມາ ສົນໃຈຕົວໃດບໍ່ເຈົ້າ? ຮະ? ສົນໃຈຕົວໃດບໍ່? ພຸ້ນ ພຸ້ນ ນີ້. ອໍ ກູແນມກາຍ. ສົນໃຈຕົວໃດບໍ່? ລອງກິນເດ້ ກິນນີ້ຫອມຫວານໆ ສີແລ້ວມີສະເໜ່. ຫວານ ໂອ້ ຫວານ. ຫວານເລີຍ. ລອງ ລອງຊີມເບິ່ງ. ໃຫ້ກູຊີມເລີຍ. ຊີມເລີຍ ຫອມຫວານມີສະເໜ່ກິນ. ໃຜສົນໃຈກໍຄືມາຊື້ໄດ້ເດີ. ໂດຍ. ເອົ້າ ຝົນຕົກ ຝົນຕົກ ຝົນຕົກ. ຝົນງຽບໆຢູ່ໜ້ອຍໜຶ່ງນະຕອນນີ້. ບໍ່ໄດ້ ໄດ້ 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 ໄດ້. ສະບາຍດີ ສະບາຍດີ. ຮະ? ເບິ່ງຕາກ້ອງເຮົາ ຕາກ້ອງເຮົາລອດຢູ່ບັດນີ້. ບໍ່ລອດ ບໍ່ລອດ. ບໍ່ລອດບໍ່? ໄປຖ່າຍລົດໄຖໃຫ້ແດ່ ໄປຖ່າຍລົດໄຖໃຫ້ແດ່. ລົດໄຖມານີ້ ລົດໄຖ ຄຳໂພລົດໄຖແຕ່ງ. ຝາກອຸດໜູນແດ່ເດີ. ອະໄລ ຝົນຕົກ. ຮຽບຮ້ອຍ. ຝົນຕົກປະເດັນນະ. ມີອ້າຍຈົວ ອ້າຍຈົວມາ. ສະບາຍດີ ສະບາຍດີ. ໂອ້ ປະເດັນນະ ຝົນຫຍິບເລີຍເດ້ຕອນນີ້. ຕາກ້ອງເຮົາກະຊິໄປຖ່າຍລົດໄຖເນາະ ດຽວຊິດຶງໂຕໄປ. ປຳ ປຳ ປຳ. ໂອ້ຍ ໂອ້ຍ ສຸດຍອດຫຼາຍ. ລົດໄຖແຕ່ງ ແຕ່ອັນນີ້ ລົດຕອກແຕ່ງ. ຕອກແຕ່ງ. ຄົນໄທເຂົາເອີ້ນລົດອີ່ຫຍັງຄົນໄທ? ລົດຫຍັງວະ? ລົດໄຖເດີນຕາມ. ລົດອີ່ຫຍັງວະ? ລົດໄຖ. ລົດໄຖ. ໂອເຄ ກໍປະມານນີ້ແຫຼະ ຖ່າຍເລາະໆແຫຼະໆໄປເນາະ ຊຸມເຈົ້າເບິ່ງໆໄປຫັ້ນແຫຼະ. ຮະ ເຂົ້າມາແລ້ວບໍ່? ເຂົາເປີດແລ້ວບໍ່? ໂອເຄ ຖ້າເບິ່ງຊັອດຕໍ່ໄປເດີ ເຮັດວຽກກ່ອນ. ໂອເຄເນາະ ຕັດພາບມາໃນຕອນນີ້ກໍເປີດສຽງບໍ່ໄດ້ ເພາະວ່າມັນມີເພງຫັ້ນນະ ມັນຊິຕິດລິຂະສິດ. ຕອນນີ້ເຮົາກະໄດ້ທຳການຈັບກ້ອງເລາະໆແຫຼະໆ ຍ່າງໄປຫາທີມງານ. ຕອນແລກເຮົາໃສ່ເສື້ອສີດຳເນາະ ບາດນີ້ເຂົາບອກວ່າປ່ຽນມາໃສ່ເສື້ອສີຂາວ ຊິເປັນແບຣນຂອງອ້າຍອາໂນເນາະໂຕນີ້. ນີ້ທີມງານເຮົາກໍຊິມີແຕ່ຄົນຫຼໍ່ໆເທ່ໆ ໄປ. ເຮົາກໍບອກເຂົາວ່າຖ່າຍຢູທູບໄດ໋ນີ້ ໂອ້ ລາວວ່າ ຄັກບໍ່? ຄັກໆໆໆ ຄົນກໍຫຼາຍເດ້ມື້ນີ້ນະ ເຕັມເລີຍຄົນນະ. ແຕ່ວ່າສຽງເຮົາຮູ້ສຶກວ່າມັນບໍ່ໄຫວແຮງຕອນນີ້ນະ ນອນເດິກ. ນີ້ທີມງານແຕ່ລະຄົນນີ້ກໍບອກວ່າສຸດຈັດ ທຳງານແບບເຕັມທີ່ເບິດທຸກຜູ້ທຸກຄົນຫັ້ນນະ. ໝໍໂຊເກດ ບັກຜົມຍາວນີ້ ບັກໜ້າໝານີ້ນະ ມັນກໍນັ່ງຢູ່ໃນນີ້ແຫຼະ ເຮົາກໍພາກຢູ່ໃນນີ້. ເຮີ້ຍ ຢ່າມັນເນາະ ບໍ່ເປັນຫຍັງ. ນີ້ເປັນຊົງນີ້ໄປ ຈັບກ້ອງເລາະໆແຫຼະໆ ບໍ່ໄດ້ມີໄປສັງເດ້. ຊຸມເຈົ້າເບິ່ງກໍເບິ່ງໄປແບບນີ້ແລ້ວ. ນີ້ຫຼໍ່ບໍ່ເຮົາ? ຈັກບໍ່ຫຼໍ່ບໍ່ເທ່ກໍບໍ່ຮູ້ນຳ ຮູ້ແຕ່ວ່າຕອນນີ້ຂີ້ຄ້ານພາກແຮງແຫຼະ ສຽງໄປເບິດແລ້ວດຽວນີ້ຫະ. ນີ້ຫັນພາບມາທາງອ້າຍ ອ້າຍກຳກໍອ້າປາກອ້າລີ້ນເດລີ້ນໄປຊົງນີ້. ຈັ່ງໃດກໍຢ່າແຫຼະ ຄລິບນີ້ກໍປະມານນີ້ ກໍເບິ່ງໆໄປ ຄົນຫຼາຍໄດ໋ມື້ນີ້ນະ. ຕອນນີ້ຄົນໜ້າຈະບໍ່ຫຼາຍປານໃດ. ອຸ້ຍ ອ້າຍຫົວແດງອັນນີ້ ຫົວສົ້ມບໍ່? ຊົງຫຼໍ່ຊົງເທ່ເດ້ເພິ່ນ. ໂອ້ ຊິພາກຈັ່ງໃດຕໍ່ນີ້ ບໍ່ມີຄຳຊິເວົ້າແລ້ວ. ໂອ້ຍໆໆໆ ອຸ້ຍ ອັນນີ້ເປັນແບບໄອ້ຫຼັງໄດ໋ນີ້ນະ ຢ້ານນີ້ ໂຫ ສູງໆ ໜຶ່ງ ເຂົາສູງ 2 ແມັດພຸ້ນກະຈັກ. ເອົ້າ ເຮັດຫຍັງ ລອງນ້ຳຫອມບໍ່? ເອົ້າ ລອງກະລອງ ສີດຟຣີເຮົາວ່າ. ນີ້ ເຮົາເປັນພະແນກຂາຍນ້ຳຫອມນະ ເລາະສີດທົ່ວທີບ ແລ້ວກໍເຂົາເລາະເຂົ້າໄປຊື້ບາດນີ້. ມີໄອ້ຈົວພ້ອມ ເຕັ້ນໃຫ້ໄອ້ຈົວເບິ່ງ ບາບກິນຫົວຈັກໜ້ອຍ. ໂອ້ຍ ສຳລັບໃຜທີ່ເບິ່ງກະຟັງໆໄປນຳກັນໄດ໋ ສຽງກໍຄືແບະນີ້ແຫຼະ ສຽງເຮົານີ້ນະ ແບບມັນ ຄໍມັນຈັ່ງໃດລະ ມັນເຈັບຄໍນະຕອນນີ້. ແຕ່ກໍຢາກເອົາຄລິບລົງໃຫ້ທຸກຄົນເບິ່ງຫັ້ນນະ ພາກໄປ ພາກມົ້ວໆ ຊຸມເຈົ້າກໍນັ່ງເບິ່ງແບບມົ້ວໆໄປຄືກັນຫັ້ນແຫຼະ. ນີ້ມາຕັດພາບມາທາງເອື້ອຍອັນນີ້ ລາວກະ ນ້ຳຫອມເດີ ນ້ຳຫອມເດີ ລາວ. ໂອເຄເນາະ ຕັດພາບມາໃນຕອນນີ້ກໍເປີດສຽງບໍ່ໄດ້ ເພາະວ່າມັນມີເພງ ຄົນກໍຫຼາຍຢູ່ ຕິດລິຂະສິດ ແຕ່ກໍຍັງຫຼາຍບໍ່ພໍ. ຕອນນີ້ເຮົາກະ ໝ່ອງນີ້ນະ ໄດ້ທຳການຈັບກ້ອງເລາະໆແຫຼະໆ ຍ່າງໄປຫາທີມງານ. ຕອນແລກເຮົາໃສ່ເສື້ອສີດຳເນາະ ບາດນີ້ເຂົາບອກວ່າປ່ຽນມາໃສ່ເສື້ອສີຂາວ ຊິເປັນແບຣນຂອງອ້າຍອາໂນເນາະໂຕນີ້. ນີ້ວ່າທຳມະດາໜ້ອຍໜຶ່ງ ມີແຕ່ຄົນຫຼໍ່ໆເທ່ໆ ທຳມະດາໜ້ອຍໜຶ່ງກໍມີ. ນີ້ເຮົາມາເຈີກ້ອງ ເຮົາກໍບອກເຂົາວ່າຖ່າຍຢູທູບໄດ໋ນີ້. ໂອ້ ລາວວ່າ ຄັກບໍ່? ຄັກໆໆໆ ຄົນກໍຫຼາຍເດ້ມື້ນີ້ນະ ເຕັມເລີຍຄົນນະ. ແຕ່ວ່າສຽງເຮົາຮູ້ສຶກວ່າມັນບໍ່ໄຫວແຮງຕອນນີ້ນະ ນອນເດິກ ຄືເກົ່າ ຍິ້ມອີກແລ້ວ. ນີ້ທີມງານແຕ່ລະຄົນນີ້ກໍພາລາວເຕັ້ນບາດນີ້ ໂຍະໆໆ ເຕັ້ນແບບ ທຳງານແບບເຕັມທີ່ເບິດທຸກຜູ້ທຸກຄົນຫັ້ນນະ. ໝໍໂຊເກດ ຜົມຍາວນີ້ ບັກໜ້າໝານີ້ນະ ເຕັ້ນອີກ ພາເຂົາເຕັ້ນຕະຫຼອດເຮົານະ. ໂອ້ ນັ່ງຢູ່ໃນນີ້ແຫຼະ ເຮົາກໍພາກຢູ່ໃນນີ້. ເຮີ້ຍ ຢ່າມັນເນາະ ບໍ່ເປັນຫຍັງ ປະມານນີ້ແຫຼະ ເກັບພາບໄປ. ນີ້ເປັນຊົງນີ້ໄປ ເຈົ້າເບິ່ງເລາະໆແຫຼະໆ ມື້ໃດມັນຊິສັງໄດ້ຄລິບອັນນີ້ນະ ເຈົ້າເບິ່ງກໍເບິ່ງໄປແບບນີ້ແຫຼະ. ນີ້ຫຼໍ່ບໍ່ເຮົາ? ໂອ້ ຖ່າຍຜູ້ສາວຕອນນີ້ ບໍ່ຫຼໍ່ບໍ່ເທ່ກໍບໍ່ຮູ້ນຳ. ໂອ້ ແຕ່ວ່າຕອນນີ້ຂີ້ຄ້ານພາກແຮງແຫຼະ ສຽງໄປເບິດແລ້ວດຽວນີ້ຫະ. ນີ້ເຮົາກໍບອກວ່າ ອ້າຍນີ້ຖ່າຍຜູ້ສາວໄດ້ ອ້າຍ ເຮົາມີສະເໜ່. ຫັນພາບມາທາງອ້າຍ ອ້າຍກຳກໍອ້າປາກອ້າລີ້ນເດລີ້ນໄປຊົງນີ້ ຜູ້ສາວສ່ວນຫຼາຍກໍ ຈັ່ງໃດກໍຢ່າແຫຼະ ແລ້ວບັດນີ້ ເອົາໆໆ ຄລິບນີ້ກໍປະມານນີ້ ກໍເບິ່ງໆໄປ ຄົນຫຼາຍໄດ໋ມື້ນີ້ນະ. ຕອນນີ້ຄົນໜ້າຈະບໍ່ຫຼາຍປານໃດ. ອ້າຍຫົວແດງ ຊົງຫຼໍ່ຊົງເທ່ເດ້. ຄົນໂຄດຫຼາຍເລີຍ ຖ່າຍຍາວໆ ຖ່າຍຜູ້ສາວ ຖ່າຍຜູ້ສາວ ຄົນຫຼາຍ ຄົນຫຼາຍ ຄົນຫຼາຍເນາະ. ໄອ້ຫຼັງນີ້ ລຸກມື ລຸກມືເລີຍ ສູງ 2 ແມັດ. ສີດຟຣີເຮົາ ເລາະເຂົ້າໄປຊື້ ເຕັ້ນໃຫ້ຈົວເບິ່ງ ວ່າຈະໄດ້. ໂອເຄເນາະ ຕອນນີ້ກໍເປັນເວລາ ຟັງໆໄປນຳກັນໄດ້ສຽງ 1 ໂມງ ສຽງເຮົານີ້ນະ ເຂົາກໍໄດ້ປິດແຕ່ດົນແຫຼະ ປິດຕັ້ງແຕ່ 00 ໂມງພຸ້ນແຫຼະ. ຄໍມັນຈະໄດ້ ມັນເຈັບ ວ່າຊິມາປິດກໍບໍ່ໄດ້ປິດ ສຽງເພງ ແຕ່ນີ້ຄືເພງກໍໄດ້ງຽບໄປແລ້ວ ຖ້າມີເພງປຶ້ມລິຂະສິດເຂົ້າ ແຕ່ຄົນຍັງແໜ້ນໆເດ້ ຄົນນະເບິ່ງ ນີ້ມາຕັດພາບ ຄົນຍັງຫຼາຍ ເບິ່ງແດ່ ຫອມເດີ ຫອມເດີ. ກໍເລີ່ມຫຼັ່ງເມືອໄປກ່ອນ. ມືກ້ອງໄປມືກ້ອງມາ ເບິ່ງຄົນກໍຫຼາຍຢູ່. ຄລິບກໍຊິມີປະມານນີ້ແຫຼະ. ໂອ້ ຊິຖ່າຍກໍມັນຖ່າຍບໍ່ໄດ້ແລ້ວ ຊ່ວງນະຄົນເຕັມເລີຍ. ມີຄົນເຕັມ ເພາະວ່າຕອນນີ້ເປັນເວລາ ມັນຖ່າຍຍາກຫັ້ນນະ ແລ້ວກໍ 7 ໂມງໄດ້ຢູ່ 7-8 ໂມງ. ເຮົາກໍໄດ້ເຮັດວຽກເຮົາແຫຼະ. ໂອ້ ເຮົາຄົນແບບໂຄດແໜ້ນເລີຍ ຈົນບໍ່ມີ ນີ້ແຫຼະ ຮ້ານເຮົາຢູ່ນີ້ ມາຊ່ອຍວຽກເຂົາ. ຍັງວ່າທຳມະດາໜ້ອຍໜຶ່ງ ເພິ່ນໃຫ້ມາຊ່ອຍວຽກ ກໍເລີຍບໍ່ໄດ້ມີເວລາຈັບໂທລະສັບມາຖ່າຍແດ່ ຕອນຄົນຫຼາຍຫຍັງກໍໜ້າຈະເຫັນຢູ່ໃນບາງຊັອດນະ. ກ້ອງອັນນັ້ນນີ້ ເອົາກ້ອງໂທລະສັບ ເພາະວ່າເຮົາກໍໄດ້ເຮັດວຽກເຮັດງານນະ. ຈັ່ງໃດກໍຢ່າແຫຼະ ຄລິບເຮົາກໍຊິໄດ້ຂໍຈົບພຽງສ່ຳນີ້ເນາະ. ສຳລັບໃຜທີ່ເບິ່ງມາຮອດຕອນນີ້ກໍຝາກກົດຕິດຕາມ ກົດກະດິ່ງແຈ້ງເຕືອນ ກົດໄລກົດແຊ. ດຽວຄລິບຕໍ່ໜ້າ ຕໍ່ໄປດຽວຊິເຮັດໃຫ້ເບິ່ງອີກ ຈັກຊິເປັນແນວໃດກໍເບິ່ງໄປນຳກັນ. ພາເຂົາເຕັ້ນ ສຽງໄປເບິດແລ້ວຕອນນີ້. ເຮົາມັນຄົນມັກມ່ວນ ເຈັບຄໍ ແລ້ວກໍຊຶມໆ ແລ້ວນອນເດິກໂພດ ແຕ່ລະມື້ນີ້ແຈ້ງໆ ນີ້ນະ 3 ໂມງຍັງໄດ້ນອນ. ໃຫ້ຊຸມເຈົ້າເບິ່ງ ມີແຕ່ສ່ຳນັ້ນແຫຼະຊຸມເຈົ້າ. ຄລິບຕໍ່ໄປກໍໜ້າຈະໄດ້ຂັບລົດໄຖພຸ້ນແຫຼະບາດນີ້. ເມື່ອຍແລ້ວເດ້ນີ້ ງານກໍຊິຈົບແລ້ວ. ໂອ້ ຖ່າຍຜູ້ສາວຕອນນີ້ ບໍ່ຊັ້ນກໍໜ້າຈະໄດ້ຖ່າຍອີກ ກັບຟັງເບິ່ງໄປ. ບາຍບາຍ. ມື້ອື່ນນີ້ເປັນມື້ສຸດທ້າຍ. ຈັກຊຸມເຈົ້າແລ້ວ ຈັກຊິລົງມື້ໃດຄລິບກັບເຈົ້າ ຊຸມເຈົ້າກໍໜ້າຈະງົງແຫຼະ ມື້ອື່ນຢູ່. ມື້ນີ້ເປັນມື້ວັນທີ ມາແລ້ວ ມາແລ້ວ ແອັກແລ້ວ ວັນທີ 4 ຕໍ່ໄປເປັນວັນທີ 5 ແລ້ວງານຈົບ ແລ້ວກະເບິດເລີຍ. ບາດນີ້ເຮົາກໍຊິລົງໄປບ້ານແລ້ວ ລົງໄປຫາລົດໄຖບາດນີ້. ໂອເຄ ປິດຄລິບເນາະ ບາຍບາຍ. ເບິ່ງຄົນບັກຫຼາຍນີ້ ເຂົາກຳລັງຫຼັ່ງເມືອນະ. ນີ້ ອັນນີ້ຄືທີມງານແມ່ບົວພາ ໝ່ອງເຮົາມາເຮັດວຽກ.